ບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ມື້ນີ້ກໍມາພໍ້ກັບຊ່ອງສາວຫົງເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງ. ກ້ອງກໍມົວ ກ້ອງກໍມົວມົວ. ອັນນີ້ກໍຊິມາກິນເຂົ້າເຊົ້າ ເພາະວ່າຍັງບໍ່ໄດ້ກິນເຂົ້າເຊົ້າເນາະ. ຕອນນີ້ກໍເປັນເວລາ 8 ໂມງປາຍໜ້ອຍໜຶ່ງເນາະພີ່ນ້ອງເນາະ. ເດີພີ່ນ້ອງເອີຍ ກິນເຂົ້ານຳກັນ. ມື້ນີ້ມີແກງໜໍ່ໄມ້ ປ້າເມືອບ້ານ ເມືອເບີກນາ ແລ້ວກໍເອົາໜໍ່ໄມ້ເມືອແກງ ແລ້ວກໍແກງແລ້ວກໍແບ່ງມາກິນຢູ່ພີ້ນຳເນາະ. ແລ້ວກໍສາວຫົງກໍເອົາມາກິນຢູ່ຕະຫຼາດເລີຍ ເອົາມາແຕ່ມື້ວານນີ້. ແກງໜໍ່ໄມ້ອີກແລ້ວ ໃສ່ເຫັດເຜາະນຳ ຂອງແຊບເລີຍນະ. ບາງເທື່ອນີ້ມີເພງເນາະ ກໍເລີຍບໍ່ໄດ້ຖ່າຍ. ບັດນີ້ແຫຼະ ເຂົາເຈົ້າປິດເພງແລ້ວ ກໍເລີຍວ່າຈັບກ້ອງຂຶ້ນມາຖ່າຍເນາະ. ຢູ່ຕະຫຼາດຄືເກົ່າ. ຕິບເຂົ້າໜ້ອຍ ກິນເຂົ້າກະຮອດເວລາ ບໍ່ຢາກກະຕ້ອງກິນເນາະ ຮອດເວລາແລ້ວພີ່ນ້ອງເອີຍ. ກະເພາະກະຊິມາອີກແລ້ວນະ ເທື່ອກະເອີ້ມ ເອີ້ມ ເອີ້ມ ອັນນີ້ກະຜິດກະເພາະອີກ. ແກງໜໍ່ໄມ້ນີ້ກະບໍ່ເປັນຫຍັງເນາະ ສູ້. ຂໍອະນຸຍາດກິນເຂົ້າກ່ອນ ແລ້ວຊິມາເລົ່າຄວາມຝັນໃຫ້ຟັງເນາະພີ່ນ້ອງ. ຕອນທີ່ສາວຫົງໄປນອນຢູ່ໂຮງແຮມເນາະ ແລະ ສາວຫົງຝັນອີ່ຫຍັງເນາະພີ່ນ້ອງ ແລະ ຊິໃຫ້ FC ເນາະ ວິເຄາະໄປນຳກັນວ່າ ນອນຫຼາຍຝັນຫຼາຍບໍ່ ຫຼືວ່າຈັ່ງໃດເນາະ. ມາຈ້າ ບັດນີ້ກະ ສາວຫົງກະກິນເຂົ້າແລ້ວແລ້ວເນາະ ແລ້ວກະຊິມາເລົ່າເລື່ອງທີ່ວ່າສາວຫົງໄປມຸກດາຫານ ເວົ້າຍັງບໍ່ຈົບຈັກເທື່ອຢູ່ເນາະ ເລື່ອງມຸກດາຫານນີ້ພີ່ນ້ອງ. ກະຄືມື້ນັ້ນນະ ສາວຫົງຂ້າມໄປເນາະ ແລ້ວກະໄປເປີດໂຮງແຮມ ໄປເຊັກອິນຫັ້ນນະ ຢູ່ພັກຢູ່ໃນ ບຂສ ຫັ້ນເລີຍເນາະ. ກ່ອນໜ້ານັ້ນສາວຫົງກະເຄີຍໄປພັກແລ້ວ ແຕ່ກະບໍ່ໄດ້ແບບ ກະບໍ່ໄດ້ຮູ້ສຶກວ່າອີ່ຫຍັງຈັ່ງໃດເນາະ ແຕ່ໃນຄືນມື້ນັ້ນນະ ກ່ອນຊິໄປນະ ສາວຫົງກະຝັນເນາະ ຝັນເຫັນແມວແບບມັນຢາກໂດດໃສ່ອີ່ຫຍັງປະມານນີ້ແຫຼະ. ແລ້ວບັດນີ້ແຫຼະ ກ່ອນຊິໄປມື້ເດີນທາງນະ ສາວຫົງກະ ມັນດີບໍ່ ຫຼືອີ່ຫຍັງຈັ່ງໃດເນາະ. ອັນນີ້ຄືເລົ່າເລື່ອງທີ່ແບບວ່າສາວຫົງໄປພັກເນາະ ແລ້ວຊິມາເລົ່າຄວາມຝັນໃຫ້ຟັງວ່າ ຝັນແບບນີ້ແບບນີ້ນະ ມັນອີ່ຫຍັງ ມັນກ່ຽວກັບແບບເລື່ອງຜີບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ກະຟັງໄປນຳກັນເນາະ. ອັນນີ້ກະຄືເປັນແຄ່ຄວາມຝັນ ແລ້ວກະເລື່ອງເລົ່າເນາະ. ກະຄືສາວຫົງກະຂ້າມໄປ ແລ້ວກະໄປພັກຢູ່ບ່ອນທີ່ວ່າໂຮງແຮມ ບ່ອນທີ່ສາວຫົງເຄີຍໄປພັກຫັ້ນແຫຼະເນາະ. ແລ້ວບັດນີ້ກ່ອນຊິໄປຫັ້ນກະຝັນແລ້ວ ຝັນເຫັນແມວນະ. ແລ້ວພໍຄືນທີ່ວ່າໄປນອນ ສາວຫົງກະບໍ່ໄດ້ຄິດຫຍັງເນາະ ກະແບບວ່າ ໃຊ້ຊີວິດປົກກະຕິຫັ້ນແຫຼະ. ແລ້ວບັດນີ້ສາວຫົງກະໄປເຊັກອິນ ແລ້ວກະໄປພັກຢູ່ຫັ້ນເນາະ ແລ້ວມື້ນັ້ນ ແລ້ວຕອນນັ້ນນະ ຫຼັງຈາກສາວຫົງເຊັກອິນແລ້ວເນາະ ສາວຫົງກໍບໍ່ໄດ້ຢູ່ໃນຫ້ອງເນາະພີ່ນ້ອງ. ກະບໍ່ໄດ້ຢູ່ໃນຫ້ອງ ກໍອອກໄປຫັ້ນໄປນີ້ກັບເອື້ອຍ ກໍຕາມທີ່ແບບສາວຫົງຖ່າຍຄລິບຫັ້ນແຫຼະເນາະ ອອກໄປກິນເຂົ້າ ອອກໄປແບບໄປເລາະໄປຫຼິ້ນຫັ້ນແຫຼະ. ແຕ່ພໍຕົກແລງມາເນາະ ແຕ່ຫຼັງຈາກອອກໄປຫຼິ້ນແລ້ວ ມື້ນັ້ນນະ ກໍຄືສາວຫົງນະເອົາເອື້ອຍມານອນນຳ ກັບຜູ້ທີ່ອອກຄລິບນຳຫັ້ນແຫຼະເນາະ ເອົາອັນສາວຕ້ານະ ເພິ່ນຊື່ຕ້າເນາະພີ່ນ້ອງ ເອົາອັນສາວຕ້ານະມານອນນຳ. ແລ້ວອັນຕອນແລກກໍວ່າອັນຄຸຍກັນເນາະ ກໍເວົ້າຢູ່ ເອົາມານອນນຳຂ້ອຍເດີ ຂ້ອຍຢ້ານຜີໃດ໋ ກໍເວົ້າແບບນີ້ແຫຼະ ຂ້ອຍຢ້ານຜີ ມານອນນຳຂ້ອຍເດີ ກໍເວົ້າຫຍອກກັນປະມານນີ້ເນາະ. ແຕ່ວັນນັ້ນນະ ກໍພໍກັບມາເນາະ ກັບມາຈາກໄປສະພານເນາະ ໄປໄຕ່ສະພານ ໄປອັນໃນແຄມຂອງຫັ້ນແຫຼະພີ່ນ້ອງ ໄປກິນໝູກະທະໄປອີ່ຫຍັງ. ຫຼັງຈາກກັບມາແລ້ວກໍພາກັນແບບກັບມາຫ້ອງເນາະ ກະໃນມື້ນັ້ນນະກະດີ ຕັ້ງແຕ່ເອົາເອື້ອຍ ເອົາສາວຕ້ານະມານອນນຳເນາະ. ແລ້ວບັດນີ້ກະ ກໍເວົ້າຫຍອກກັນແລ້ວວ່າຢ້ານຜີປະມານນີ້ແຫຼະ ເພາະວ່າສາວຫົງກໍ ຄັນນອນຜູ້ດຽວກໍບໍ່ກ້ານອນເນາະ ເວົ້າຊື່ໆ ຊ້ຳແບບວ່າ ອີກຢ່າງຕົວເອງກໍຝັນແບບນັ້ນແດ່ຫັ້ນນະ ຝັນແບບເປັນແນວເປັນຕາຢ້ານ ເປັນຕາຢ້ານແດ່. ກັບສາວຫົງກໍເປັນຄົນທີ່ແບບບໍ່ມັກແມວເນາະ ແບບເປັນຄົນທີ່ຢ້ານແມວເນາະ ຢ້ານຕາມັນນີ້ເນາະ. ຄັນໝານີ້ນະແພງຢູ່ ມັກຢູ່ເນາະ ມັກເລີຍແຫຼະໝານີ້ນະ. ຄັນແມວນີ້ບໍ່ ນີ້ບໍ່ເຂົ້າກັບສາວຫົງ ເພາະວ່າສາວຫົງຢ້ານເນາະ ຢ້ານ ເປັນຄົນຢ້ານແມວພີ່ນ້ອງ. ເຄີຍແບບແມວມັນຂູດມັນຫຍັງຫັ້ນນະ ແລ້ວກໍເລີຍແບບຢ້ານມາເລີຍ. ແລ້ວບັດນີ້ເນາະ ກໍເອົາເອື້ອຍມານອນນຳເນາະ ໃນຄືນນັ້ນນະພີ່ນ້ອງ ສາວຫົງນະ ອັນນອນບໍ່ຫຼັບເບິດຄືນ ໃນຫ້ອງນັ້ນນະ ເລກມັນນະຊິເປັນ 205 ນີ້ແຫຼະ ເລກຫ້ອງນະ. ແລ້ວສາວຫົງກໍນອນບໍ່ຫຼັບເບິດຄືນເນາະ ເວົ້າຖືກເວົ້າຜິດເນາະ ລຽບລຽງເອົາເອງເນາະພີ່ນ້ອງ. ແລ້ວກໍນອນບໍ່ຫຼັບເບິດຄືນ ຕັ້ງແຕ່ທ່ຽງຄືນຈົນຮອດ 4 ໂມງເຊົ້າ ຕີ 4 ນະ ກໍຄືແບບຂົ່ມຕານອນ ຫຼັບ ນອນແນວໃດກໍບໍ່ຫຼັບ ນອນແນວໃດກໍບໍ່ຫຼັບ. ແລ້ວກໍຊິມີສຽງແອເນາະ ສຽງແອນັ້ນ ແອນະກະເລກອັນກົດລົງຮອດເລກ 16 ກໍຄືແບບເຢັນສຸດນະ ກໍບໍ່ເຢັນ ແອນະ ຈັ່ງໃດກໍບໍ່ເຢັນ ແລ້ວກໍບໍ່ມີສຽງ ບໍ່ມີຫຍັງ ຫຼືວ່າມັນເປັນແອເກົ່າ ຫຼືວ່າອີ່ຫຍັງຈັ່ງໃດເນາະ. ແລ້ວກໍສຽງກໍບໍ່ມີ ເຢັນນະກະບໍ່ຄ່ອຍເຢັນປານໃດ. ແຕ່ພໍບັດນີ້ ແຕ່ພໍເດິກໆໄປເນາະ ເດິກໆໄປແລ້ວກະ ສາວຫົງນະກະຫຼັບ ຫຼັບນອນ ນອນ ຫຼັບຕື່ນ ຕື່ນ ຫຼັບຕື່ນ ຫຼັບຕື່ນຢູ່ນັ້ນແຫຼະ ຫຼັບຕື່ນ ຫຼັບຕື່ນ ແລ້ວພໍມາງີບບັດນີ້ ມາໄດ້ນອນນະຕອນ 4 ໂມງ ກໍຄືແບບຈັກສູ້ກັບຫຍັງກໍບໍ່ຮູ້ ໃນຄືນນັ້ນນະ ຕອນທີ່ບໍ່ຫຼັບນະ ເຮັດຈັ່ງໃດກໍບໍ່ຫຼັບ. ສາວຫົງກໍບໍ່ເຂົ້າໃຈວ່າເປັນຍ້ອນຫຍັງເນາະ. ແລ້ວອັນ ພໍນອນໄປແລ້ວ ແລ້ວໄດ້ມານອນຕອນຕີ 4 ຮອດ ໄດ້ນອນປະມານ 2 ຊົ່ວໂມງ ແລ້ວຝັນອີກ. ອັນຕອນທີ່ວ່າໄດ້ນອນນະ ກໍໄດ້ຝັນເຫັນໝາເນາະ ຝັນເຫັນໝາກັບແມວອີກເດ້ ຝັນເຫັນໝາກັບແມວອີກ. ມັນຢາກຂົບ ມັນຢາກໂດດໃສ່ ມັນຢາກຂົບ ມັນຢາກອີ່ຫຍັງນີ້ແຫຼະ ກໍຄືແບບໂດດມາໃສ່ມືສາວຫົງ ສາວຫົງກໍແບບວ່າ ພຶດມັນນະລົງພື້ນເນາະ ແບບມັນກໍຄືຊິແບບເຈັບ ຫຼືອີ່ຫຍັງຈັ່ງໃດ ສາວຫົງກໍບໍ່ຮູ້ເນາະ ແບບມັນຢາກຂົບ ແຕ່ວ່າອັນມືອີ່ຫຍັງນີ້ນະ ບໍ່ມີບາດ ບໍ່ມີແຜເນາະພີ່ນ້ອງ. ກໍຄືສອງຄືນຕິດທີ່ຝັນເຫັນແມວ ແຕ່ມື້ຄືນທີສອງທີ່ວ່ານອນຢູ່ໂຮງແຮມຫັ້ນນະ ຝັນເຫັນໝາກັບແມວ ທີ່ວ່າຢາກຂົບສາວຫົງນະ. ແລ້ວບັດນີ້ກໍພໍຕື່ນມາເນາະ ຫຼັງຈາກທີ່ປະມານຕື່ນມາປະມານ 6 ໂມງເຊົ້ານີ້ແຫຼະ ເອື້ອຍເພິ່ນກໍຊິກັບຫ້ອງເພິ່ນເນາະ ເພາະວ່າເພິ່ນມານອນນຳສາວຫົງເນາະ. ແລ້ວບັດນີ້ຕື່ນມາແຫຼະ ສາວຫົງເລີຍເລົ່າຄວາມຝັນໃຫ້ຟັງວ່າສາວຫົງນະນອນບໍ່ຫຼັບ ສາວຫົງນະນອນບໍ່ຫຼັບເບິດຄືນ ສາວຫົງລະວ່າຊີ້ເນາະ. ແລະອັນຕອນທີ່ນອນ ຕອນທີ່ເປີດແອນະກໍບໍ່ເຢັນແລ້ວ ແຕ່ພໍເດິກໆມາ ບໍ່ຮູ້ວ່າຈັກໂມງຈັກອີ່ຫຍັງ ບໍ່ຮູ້ ມັນແບບສະລຶ້ມສະລືຫັ້ນນະ ແລະສຽງແອຫັ້ນດັງ ດັງ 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 ແບບລົມແບບເປົ່າແບບແຮງ ດັງອີ່ຫຼີອີ່ຫຼໍ ຈົນຮູ້ສຶກແບບນອນຫຼັບຕານີ້ກໍຮູ້ສຶກຢູ່ວ່າສຽງແອມັນດັງ ກໍຮູ້ເມື່ອຢູ່ເນາະ ແຕ່ກໍບໍ່ໄດ້ຫຼັບຕອນນັ້ນນະ ດັງແບບ ດັງແບບ ຟືດໆໆໆໆ ອອກມາປະມານນີ້ແຫຼະເນາະ. ແລະພໍຕອນເຊົ້າມາກໍເລົ່າໃຫ້ອັນສາວຕ້າຫັ້ນຟັງເນາະ ແລະສາວຕ້າຫັ້ນລາວເວົ້າວ່າລາວນັ້ນສະເດີດ ລາວວ່າລາວເລີ ເລີແບບອັນ ແບບຜີອຳປະມານນີ້ຫັ້ນນາ. ແລ້ວສາວຫົງລະ ພໍເລົ່າ ສາວຫົງກໍບອກວ່າສາວຫົງນະນອນບໍ່ຫຼັບເບິດຄືນ ບໍ່ຮູ້ວ່າເປັນອີ່ຫຍັງ. ປົກກະຕິນີ້ຊິເປັນຄົນທີ່ແບບວ່ານອນແບບຫຼັບສະໜິດເລີຍ ຫຼືວ່າປ່ຽນ ເປັນນຳປ່ຽນໝ່ອງຢູ່ໝ່ອງນອນບໍ ເປັນແບບປ່ຽນບ່ອນນອນ ນອນບໍ່ຫຼັບບໍ ຫຼືວ່າຈັ່ງໃດເນາະ. ແຕ່ໄດ້ຫຍັງເນາະ ແຕ່ປົກກະຕິນີ້ສາວຫົງຊິເປັນຄົນທີ່ແບບວ່າຄັນນອນແລ້ວນະ ກໍຄືແບບນອນແບບບໍ່ຮູ້ເມື່ອອີ່ຫຍັງເລີຍ ເປັນຄົນທີ່ແບບນອນຈົມນອນໜັກເຕີບໜຶ່ງຢູ່ເນາະ ແຕ່ອັນນີ້ແບບນອນບໍ່ຫຼັບ ມັນກໍເລີຍແບບແປກໆເນາະ. ແລ້ວພໍເລົ່າໃຫ້ຟັງວ່າມັນມີສຽງແອ ມີອັນນັ້ນມີອັນນີ້ ແລ້ວຂ້ອຍກໍຝັນຈັ່ງຊັ້ນຈັ່ງຊີ້ ເລົ່າໃຫ້ເອື້ອຍຟັງຫັ້ນ ອັນແລກອະ ຂົນໜາວລຸກ ໄດ້ຫຍັງເນາະ ແລ້ວກໍຂົນໜາວລຸກຕອນເລົ່ານະ ຂົນຄີງລຸກເນາະ ແບບຕອນນັ້ນນະກໍຄືຟ້າວເລີຍເນາະ ຟ້າວແບບອັນ ອາບນົງອາບນ້ຳ ແຕ່ງຕົງແຕ່ງໂຕ ແລ້ວກໍຟ້າວມາ ຟ້າວອອກແຕ່ໂຮງແຮມນັ້ນນະ. ແລ້ວບາດນີ້ຫຼັງຈາກທີ່ອອກມາແລ້ວ ລົງມາແລ້ວ ຂົນເຄື່ອງຂົນຂອງລົງມາແລ້ວເນາະ ເອື້ອຍເພິ່ນກໍຊິແບບລົງມາພ້ອມກັນຫັ້ນແຫຼະ ແລ້ວເພິ່ນກໍຂີ່ມໍໄຊກັບຫັ້ນແຫຼະ. ແລ້ວບາດນີ້ກໍລືມ ບໍ່ແມ່ນ ແມ່ນລືມ ອັນກໍຄືລົງມາແລ້ວ ສາວຫົງກໍຊິໄປຊື້ຕົ໋ວເນາະ ໄປຊື້ຕົ໋ວ ແລ້ວກໍພາກັນໄປຊື້ຕົ໋ວ ຊື້ຕົ໋ວແລ້ວ ແລ້ວຈັກ ບໍ່ແມ່ນ ເລົ່າບໍ່ຖືກເນາະ ກໍຄືສາວຫົງນະ ອັນ ໄປລົງມາ ເຄື່ອງຂອງນະຍັງບໍ່ໄດ້ເອົາລົງມາເນາະ ແຕ່ລົງມາຊື້ຕົ໋ວກ່ອນ ລົງມາຊື້ຕົ໋ວແລ້ວຂຶ້ນໄປເອົາອັນເສື້ອຜ້າ ບາດນີ້ຂຶ້ນໄປເອົາກະເປົາ ຂຶ້ນໄປເອົາຫຍັງຫັ້ນນະ ແລ້ວກໍໃຫ້ເອື້ອຍນະຂຶ້ນໄປນຳໄດ໋ ຕອນນັ້ນນະ. ຄວາມວ່າຢ້ານນະ ນອນເບິດຄືນກໍບໍ່ຮູ້ແລ້ວ ຄົງບໍ່ໄດ້ແບບ ມັນແບບ ມັນພໍ້ຢູ່ຄົນດຽວຫັ້ນເດ ມັນກໍເລີຍບໍ່ໄດ້ແບບແຊປະສົບການ ບໍ່ໄດ້ແຊແບບນັ້ນນີ້ໃຫ້ກັນຟັງ ມັນກໍເລີຍບໍ່ເຂົ້າ ບໍ່ຮູ້ວ່າອັນນີ້ມັນເກີດຍ້ອນຫຍັງ ອີ່ຫຍັງຈັ່ງໃດ ຫຼືວ່າເປັນຈັ່ງຊັ້ນບໍ່ ຫຼືເປັນຈັ່ງຊີ້ບໍ່ຫັ້ນນະ. ແລ້ວກໍຂຶ້ນໄປເອົາເສື້ອຜ້າ ແລ້ວກໍເຮັດອັນ ຕົ໋ວຫັ້ນເຫ່ຍ ຕົ໋ວຫັ້ນ ຕົ໋ວລົດນັ້ນນະ ລືມຢູ່ຫ້ອງ ແລ້ວລົງມາເນາະ ເວົ້າພື້ນຜີ ເວົ້າພື້ນຜີ ເວົ້າຜູ້ດຽວ ເລົ່າໃຫ້ FC ຟັງ. ເອື້ອຍອັນນັ້ນລາວຖາມວ່າ ອັນເວົ້າຜູ້ດຽວບໍ່ ຫຼືເວົ້າກັບຜູ້ບ່າວວ່າຊັ້ນ. ໂອ້ຍ ລຸ້ນນີ້ບໍ່ມີເວົ້າກັບຜູ້ບ່າວແລ້ວພີ່ນ້ອງ ເອົາຜູ້ບ່າວມາແຕ່ໃສເວົ້ານະ. ແລະອັນ ຫຼັງຈາກທີ່ສາວຫົງລົງມາແຕ່ຫ້ອງແລ້ວ ແລ້ວຊິໄປຂຶ້ນລົດເນາະ ຫາຕົ໋ວບໍ່ເຫັນ ຫາຕົ໋ວທີ່ວ່າຊື້ຂຶ້ນໄປຫວ່າງໜຶ່ງຫັ້ນນະ ຊື້ແລ້ວ ແລ້ວຂຶ້ນໄປເອົານະ ໄປປະຢູ່ຫ້ອງ. ໂອ້ຍ ແລ້ວເອື້ອຍນະກໍເມືອແລ້ວ ຕອນນັ້ນເອື້ອຍນະກໍເມືອແລ້ວ ລົດ ເອົາລົດໄປໃສ່ນ້ຳມັນເນາະ ຢູ່ຂ້າງໆ ຢູ່ປ້ຳ ປຕທ ຂ້າງໆ ອັນນັ້ນແຫຼະ. ແລ້ວມັນກໍຮອດໃສແລ້ວພີ່ນ້ອງເນາະ ແລ້ວກໍແບບ ອັນຫຼັງຈາກທີ່ສາວຫົງເປີດປະຕູເຂົ້າໄປແລ້ວເນາະ ກໍຄືຢ້ານ ຄຶດແຮງ ຄຶດແບບຄຶດໄປເອງຫັ້ນນະ ວ່າຢ້ານປະຕູຢ່າປິດເຂົ້າເດີ ແລ້ວມັນກໍແງ ມັນກຳລັງຊິປິດເນາະ ສາວຫົງກະໂດດໄປໃສ່ປະຕູ ກໍຄືແບບວ່າຢາກຫົວໂຕເອງຫັ້ນນະ ກໍຄືແບບຢ້ານກໍຢ້ານໂພດ ແລ້ວກໍໃຄແຕ່ມີແບບແມ່ບ້ານຢູ່ໃນຫັ້ນເນາະ ໃຄແຕ່ມີແມ່ບ້ານແບບເຂົາເຈົ້າຂຶ້ນມາທຳຄວາມສະອາດຕອນເຊົ້າຫັ້ນນະ ແລ້ວກໍໃຄແຕ່ມີເຂົາເຈົ້າຍ່າງຢູ່ໃນຫັ້ນແດ່ ແລ້ວກໍເລີຍແບບບໍ່ຢ້ານ ບໍ່ອັນນັ້ນປານໃດເນາະ. ຕຶກນະມັນມີຫ້າຊັ້ນພຸ້ນເດ້ ແຕ່ຄັນຊິມີມັນກໍບໍ່ແປກເນາະ ເພາະວ່າປົກກະຕິແລ້ວນະ ສາວຫົງຄັນໄປນອນບ່ອນອື່ນບໍ່ ຫຼືວ່ານອນຢ່ອນຢູ່ໃສກໍຕາມເນາະ ທີ່ແບບວ່າຄັນມັນບໍ່ມີອີ່ຫຍັງນະ ສາວຫົງກໍຊິຫຼັບປົກກະຕິເລີຍ ມັນຊິບໍ່ມີອີ່ຫຍັງມາກວນປະມານນີ້ ຄືຄ້າຍໆ ຄືແບບກວນເຮົາຫັ້ນນະ ແບບສາວຫົງນະກໍບໍ່ຍອມນອນນີ້ແຫຼະ ບໍ່ຍອມຫຼັບ ແບບຫຼັບຕາໄປນີ້ກໍຍັງຮູ້ເມື່ອຢູ່ ເຮັດແນວໃດກໍບໍ່ຫຼັບ ທັງທີ່ຕອນນັ້ນນະມັນທ່ຽງຄືນແລ້ວນະ ແລະ ອັນເອື້ອຍນະກໍບໍ່ຮູ້ວ່າຫຼັບບໍ່ ຫຼືວ່າຈັ່ງໃດ ແຕ່ວ່າຜີອຳ ຖືກຜີອຳນະ ເປັນຕາຢາກຫົວແຮງອີ່ຫຼີ. ອັນ ຂ້ອຍຫັ້ນ ຂ້ອຍເລີວ່າຊັ້ນ ຂ້ອຍເລີ ຂ້ອຍແບບ ອັນ ຄ້າຍໆ ຄືແບບວ່າມັນ ເຂົາເຈົ້າເອີ້ນຈັ່ງໃດວະ ສາວຫົງກໍເອີ້ນບໍ່ເປັນເນາະ ສາວຫົງກໍເອີ້ນບໍ່ເປັນ ແບບວ່າລະເມີປະມານ ແບບລະເມີ ແບບເປັນຄ້າຍໆ ອັນ ຈັກຊິເວົ້າປຽບທຽບໃຫ້ຟັງຈັ່ງໃດ ປຽບທຽບບໍ່ເປັນເນາະ ປະມານນັ້ນແຫຼະເນາະ. ຂ້ອຍບໍ່ເຄີຍເປັນຈັກເທື່ອເດ້ ເພິ່ນວ່າ ຂ້ອຍບໍ່ເຄີຍເປັນຈັກເທື່ອເດ້ ຂ້ອຍຫາກະຊິ ອັນ ມາອັນນີ້ມື້ຄືນນີ້ແຫຼະວ່າຊັ້ນ. ໂອ້ຍ ອັນ ມາເລົ່າໃຫ້ກັນຟັງ ແລ້ວເພິ່ນກະ ອັນ ໄປເບິ່ງ ອັນນັ້ນອີກເດ້ ເບິ່ງແບບຄ້າຍໆ ແບບວ່າຝັນເຫັນນັ້ນເຫັນນີ້ອີກເດ້ ເພິ່ນໄປເສີດເບິ່ງນະ ໂອ້ ຈະແມ່ນສາດ ເລົ່າໃຫ້ກັນຟັງກໍຄືແບບ ແມ່ນນັ້ນແຫຼະພີ່ນ້ອງ ອັນ ຕາມທີ່ແບບວ່າພໍ້ມາກັບໂຕເນາະ ພໍ້ມາກັບໂຕຫັ້ນແຫຼະ ກໍບໍ່ເຄີຍແບບອັນນັ້ນຈັກເທື່ອ ແຕ່ກໍເຄີຍມີຢູ່ເນາະ ເທື່ອໜຶ່ງນະ ໄປອັນ ພາສາວນັດນະ ພາໝູ່ນະເນາະ ໄປເຮັດ ໄປກຣີດຕາເນາະ ຢູ່ອັນ ຢູ່ສະຫວັນນີ້ແຫຼະ ຢູ່ສະຫວັນນະເຂດນີ້ແຫຼະເນາະ ພາໄປກຣີດຕາ ໄປເຮັດຕາສອງຊັ້ນນັ້ນແຫຼະພີ່ນ້ອງ. ແລ້ວບາດນີ້ນະ ໂຮງແຮມນັ້ນກະ ມັນຊິອອກແບບເກົ່າໆແດ່ເນາະ ມັນຊິອອກແບບເກົ່າໆແດ່ ແບບໂຮງແຮມກະຕິດແຄມຂອງອີກເດ້. ແລ້ວມື້ນັ້ນນະກະນອນບໍ່ຫຼັບອີກ ເຮັດຈັ່ງໃດກໍນອນບໍ່ຫຼັບ. ສາວຫົງນະບໍ່ຮູ້ ແຕ່ວ່າໝູ່ຫັ້ນນອນຫຼັບ ແຕ່ວ່າສາວຫົງນະນອນບໍ່ຫຼັບ. ຄັນບ່ອນໃດທີ່ແບບວ່ານອນບໍ່ຫຼັບ ແປວ່າບ່ອນນັ້ນນະມີຜີ ຫຼືວ່າມີອີ່ຫຍັງ. ໂຊ ອັນນີ້ຄືແບບຕາມທີ່ສາວຫົງສຳຜັດເນາະ ກັບເຂົ້າໄປແລ້ວມັນຮູ້ສຶກແບບຂົນລຸກນະ ແບບຂົນໜາວລຸກນະ. ແມ່ນໂລດ ຄັນແບບວ່າຮູ້ສຶກແບບນັ້ນແລ້ວ ເຮົາກະກຽມໃຈໄວ້ໂລດເນາະ. ແຕ່ຕອນຊິໄປນະ ສາວຫົງກໍເວົ້າເດ້ ສາວຫົງຢູ່ດີໆ ສາວຫົງກໍເວົ້າວ່າ ມາບອກເອື້ອຍຫັ້ນນະ ມານອນນຳຂ້ອຍເດີ ຂ້ອຍຢ້ານຜີ. ຄືຊິແມ່ນແບບມັນຊິຖືກຫ້ອງນັ້ນນັ້ນແຫຼະ ກໍເລີຍຈຳເປັນຊະເນາະ ຄັນຊິປ່ຽນກໍບໍ່ທັນແລ້ວ ເພາະວ່າເຮົາກໍເປີດແບບຈົນອັນນັ້ນແຫຼະເນາະ ຈົນແບບ ຈົນຮອດທ່ຽງຄືນ ຈົນອັນນັ້ນແລ້ວ ມັນກໍເປັນໄປບໍ່ໄດ້ດອກ ຄັນຊິໄປປ່ຽນເປັນອັນນັ້ນ ມັນກໍຄືແບບເລີຍເວລາມາຫຼາຍແລ້ວຫັ້ນນະ. ກໍເລີຍຄືນນັ້ນກໍເລີຍໄດ້ນອນແຄ່ 2 ຊົ່ວໂມງເນາະ ມື້ນັ້ນກໍເລີຍ ອັນ ນັ່ງລົດມາ ບາດນີ້ ນັ່ງລົດມາຕັ້ງແຕ່ ຂ້າມມາແຕ່ມຸກເນາະ ແລ້ວກໍຂ້າມມາບ້ານ ແລ້ວກໍນັ່ງລົດ ກໍຄືມື້ນັ້ນນະເບິດມື້ ແບບບໍ່ໄດ້ພັກບໍ່ໄດ້ຜ່ອນເລີຍ ເມື່ອຍ ເມື່ອຍເນາະ. ກາງຄືນມາແລ້ວກໍຄືກັບມາຮອດບ້ານຮອດເຮືອນເນາະ ກໍນອນຫຼັບແບບບໍ່ຮູ້ເມື່ອຖີບຫຍັງນະ ເພາະເຮົາບໍ່ໄດ້ນອນ ນອນບໍ່ເຕັມອີ່ມເນາະພີ່ນ້ອງເນາະ ນັ້ນແຫຼະ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ຝາກກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີພີ່ນ້ອງເດີ. ສຳລັບຄລິບອັນເລົ່າເລື່ອງເນາະ ຄວາມຝັນໃຫ້ຟັງເນາະ ໃຫ້ FC ອັນແຊປະສົບການໃຫ້ຟັງເນາະພີ່ນ້ອງເນາະ ໃຫ້ FC ມາຄອມເມັນວ່າມັນແມ່ນບໍ່ ມາກາຣັນຕີໃຫ້ແດ່ເນາະ ມັນແມ່ນບໍ່ ຫຼືວ່າສາວຫົງນະຄິດໄປເອງ. ແຕ່ວ່າຄົນທີ່ພໍ້ອີ່ຫຼີ ຄືສາວຫົງທີ່ພໍ້ອີ່ຫຼີນະ ສາວຫົງຮູ້ສຶກແບບຂົນລຸກ ຮູ້ສຶກຢ້ານ ຮູ້ສຶກແບບເປັນຈັ່ງໃດກໍບໍ່ຮູ້ ແບບບອກບໍ່ຖືກ ຈາກທີ່ເປັນຄົນທີ່ແບບບໍ່ຄ່ອຍຢ້ານ ບໍ່ຄ່ອຍຢ້ານອີ່ຫຍັງທີ່ແບບອັນນັ້ນຫັ້ນນະ ແບບຂະໜາດໜັງຜີກໍຍັງແບບເບິ່ງນະ ແບບເປັນໜັງຜີເປັນຫຍັງນະ ກໍຍັງມັກເບິ່ງເນາະ. ແຕ່ຄັນໃຫ້ຢ້ານນະ ແບບບໍ່ຄ່ອຍແບບຢ້ານຢູ່ແລ້ວ ແຕ່ກໍຢູ່ດີໆ ແບບເປັນອີ່ຫຍັງທີ່ແບບວ່າມັນຮູ້ສຶກຢ້ານເນາະ. ນັ້ນແຫຼະພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີ. ແຕ່ກໍຊິມາເລົ່າ ແຕ່ຊິມາເວົ້າເລື່ອງອັນໃດເລື່ອງໜຶ່ງອີກຢູ່ເນາະ ຍັງບໍ່ຈົບ ເລື່ອງເລົ່າກໍຈະແມ່ນຫຼາຍເນາະພີ່ນ້ອງ.